ເອົາ ພີ່ນ້ອງເນາະ ແລ້ວລຽບຮ້ອຍ ເຫຼືອອີກບໍ່ໜ້ອຍບໍ່ຫຼາຍ ນ້ອງເພິ່ນມາເຮັດບໍ່ຮອດ 2 ຊົ່ວໂມງຊ້ຳ ແປັບດຽວພີ່ນ້ອງເນາະ. ອັນນີ້ກະ 10 ໂມງເດ້. ໂອ້ ພ້າລາວນີ້ຄັກອີ່ຫຼີເດ້ ຄົມຄັກອີ່ຫຼີພ້າລາວນະ ສຸດຍອດເລີຍເນາະ. ຊິເມືອບໍ່ບັດນີ້? ໂດຍ. ມີວຽກອີກບັດຢູ່ເຮືອນບາດ? ວ່າຊິຮັກສາສວນກ້ວຍບ່ອນເຮືອນນະ. ບໍ່ພັກເລີຍຕິ? ໂອ້ ໃຫ້ມັນແລ້ວ ມື້ອື່ນຄາວຽກເດີ. ໂອ້ ມື້ອື່ນມີວຽກຕໍ່ເນາະ. ເອົາ ສະບາຍດີປ້າລຸງເພິ່ນພີ່ນ້ອງເນາະ ສະບາຍດີທາງນ້ອງດອກແຄພີ່ນ້ອງເນາະ. ເອົາ ທາງບ່າວເຜິ້ງກໍຫາກັນໄດ້ເຂົ້າມາອີກມື້ນີ້. ໂອ້ ຫຼາຍມື້ແລ້ວອ້າຍບໍ່ໄດ້ເຂົ້າມາເນາະ. ໂດຍ. ເມື່ອຍບໍ່? ນ້ຳກໍບໍ່ໄດ້ຖືມາຊ້ຳ. ນ້ຳບໍ່? ໂອ້ ກິນແມ່ເຈົ້າ ອ້າຍບໍ່ເປັນຫຍັງ ອ້າຍ ເຈົ້າວ່າເຈົ້າຢາກຫິວນ້ຳນະ. ພີ່ນ້ອງເນາະ ແລ້ວແຫຼະ. ໂອ້ ຢູ່ເຮືອນບໍ່ໄດ້ມີຕູ້ເຢັນເດ້ເນາະ? ບໍ່. ໂອ້ ຄັນວ່າເຮົາຢາກກິນນ້ຳເຢັນກໍມີແຕ່ຊື້ນ້ຳກ້ອນມາໃສ່ເອົາ. ໂດຍ. ໃຄແດ່ແຕ່ນ້ອງເພິ່ນກິນເຂົ້າມາແລ້ວພີ່ນ້ອງເນາະ. ເອົາ ມາເບິ່ງວຽກນ້ອງເພິ່ນຕໍ່ອີກຢູ່ເຮືອນບາດນີ້ວ່າຊິມີຫຍັງ. ເຈົ້າບໍ່ພັກບໍ່ຜ່ອນອີ່ຫຼີເດ້. ໜໍ່ໄມ້ແຕ່ວ່ານີ້ ໜໍ່ດຽວໜຶ່ງ. ໄປຊັ້ນ ພຸ້ນແລ້ວ ພົບພໍ້ກັນຢູ່ເຮືອນຊານບ້ານຊ່ອງນ້ອງເພິ່ນວ່າມີວຽກຫຍັງຕໍ່ອີກພີ່ນ້ອງເນາະ. ຂ້ອຍຢ້ານແຕ່ພ້າລາວນີ້ແຫຼະ ດຽວຫຼຸດໃສ່ຂາ. ຄົມຄັກຊ້ຳ. ຈັກປີແລ້ວລະລົດຄັນນີ້? ລົດນີ້ບໍ່? ແມ່ນແຫຼະ. 5-6 ປີແລ້ວ. ອໍ ໃຊ້ສົມບຸກສົມບັນອີ່ຫຼີໄດ໋ເນາະ. ໂດຍ. ມີແຕ່ປ່າກ້ວຍລາວນີ້ແຫຼະ ສະອາດສະອ້າງກວ່າໝູ່ພີ່ນ້ອງເນາະ. ແຕ່ແຖວນີ້ກໍໄດ້ ບໍ່ໄດ້ຕ້ອງວ່າຍ້ອງນ້ອງລາວໄດ໋ພີ່ນ້ອງເນາະ. ຫຼຽວເບິ່ງກໍສະອາດຫູສະອາດຕາອີ່ຫຼີ ຂະໜາດຢູ່ໃນຫຸບເຂົາກໍໄດ້ເນາະ. ເອົາເມືອນຳບໍ່ນະບັດນີ້? ມັນແລ້ວເລີຍເນາະ. ໄປ ເຮົາກໍໄດ້ ຕຽມພ້ອມເລີຍນີ້. ຂ້ອຍຢ້ານລາວປົບປະຂ້ອຍວ່າ ນຳຫຼັງລາວບໍ່ທັນຢູ່ກີ້ນີ້. ເອົາ ຖືໄດ້ບໍ່ນະ? ໄດ້. ໂອ້ ມັນຊິບໍ່ລູດບໍ່? ປາໂຕ ພີ່ນ້ອງນະ. ເບິ່ງໂກບລົດລາວກໍສູ້ຊີວິດຂະໜາດເລີຍ. ລາວໄປແກ່ກ້ວຍມາແຕ່ຫວຽດລາວ ມັນຖູມານັ້ນ ຢາງມັນຊິເປື່ອຍ. ເອີຍ ຊົກໜ້າມັນຕາຍແລ້ວນີ້ຫັ້ນ. ເນາະ ມັນລາວແກ່ໜັກໂພດ. ເນາະ ເປີດຄລິບເປີດພາບມາອີກ ວັນນີ້ກະຢູ່ເຮືອນຊານບ້ານຊ່ອງຂອງນ້ອງກອງມີ. ໂດຍ ສະບາຍດີເຈົ້າ. ມັນບໍ່ມີລູກ ມັນຂາດເດ້. ເອົ້າ ເນາະ ອອກມາແຕ່ສວນມື້ກີ້ນີ້ກະ ໂທລະສັບອຸນຫະພູມສູງເກີນໄປ. ເປັນຫຍັງອັນນີ້ນັ່ງກຸມຂະໝັບຢູ່? ໂທລະສັບຖ່າຍບໍ່ໄດ້ ອຸນຫະພູມສູງເກີນໄປ. ເອົາ ພີ່ນ້ອງເນາະ ມີແຕ່ເຫດການດຽວກັນເບິດບາດນີ້. ມາຮອດຈອດເຖິງເຮືອນນ້ອງເພິ່ນກໍຫາພາເຂົ້າພານ້ຳມາບາດນີ້ເນາະ. ນ້ອງກອງມີເພິ່ນກໍມານັ່ງຫຼິ້ນນັ່ງແອ່ນນຳເນາະ. ທາງນີ້ກໍນັ່ງກຸມຂະໝັບຢູ່ ຈັກກະບາບລາວເນາະ. ບໍ່ວ່າໃຜແຫຼະພີ່ນ້ອງເນາະ ລະດູນີ້ຮະ. ເອົາ ຂ້ອຍກໍສອງເທື່ອຈັ່ງແລ້ວເນາະ ຈັ່ງຈົບຄລິບໜຶ່ງອະ. ໂອ້ຍ ພີ່ນ້ອງເນາະ ແບັດຊິເບິດແລ້ວບໍ່? ໄດ້ຫຍັງກິນຫຼ້າມື້ນີ້? ປາດໂທ້ ໄກ່. ຕົ້ມໄກ່ໂຈນ. ໄກ່ບັກໂຈນນອນຢູ່ໃນເລົ້າ. ເນາະ ເອົາກິນໄດ້ໄໝຫຼ້າ ກິນໂລດໄດ໋ເນາະ. ກິນແລ້ວ ໃຫ້ ເນາະ ລຸງກໍມາແລ້ວລະ ນັ່ງໄຫ້ຢູ່ບໍ່ນະ? ເອົາທຳໃຈນຳກ້ອງໂທລະສັບເຮົາຢູ່ນີ້ນະ. ນິໄສມັນເປັນແນວໃດ ວ່າປິ່ນໜ້າມາເບິ່ງຢູ່ຫະລຸງ? ຄືກັນ ຄືກັນ ແບບດຽວກັນເລີຍ. ອຸນຫະພູມສູງບໍ່? ປ້າດ ຮ້ອນເລີຍເນາະ. ແມ່ນ. ເອົ້າ ອັນນີ້ເດ້ຊັ້ນ ເພິ່ນມາເຮັດໂລ່ງໂຈ້ງຢູ່ນີ້ ເປີດປະທຸນໜ້າຫຼັງເລີຍ ບໍ່ວ່າເຮືອນນ້ອຍເຮືອນໃຫຍ່ ພີ່ນ້ອງເນາະ. ປ້າດໂທ້ ໂອ້ ໂອ້ຍ ເຫັນແລ້ວຂ້ອຍກໍຢາກກິນນຳ ຢາກກິນນຳກັນເດ້. ເນາະ. ເອົາໄໝຫຼ້ານະ? ໄປຊີມເບິ່ງກິນອີ່ຫຼີເດ້ບາດນີ້. ບ່າວຊຽງຍັງບໍ່ທັນໄດ້ມາບໍ່ ບ່າວຊຽງ? ເມືອບ້ານ. ເອົາ ບ່າວຊຽງເມືອບ້ານບໍ່ຈ້າ? ໂດຍ. ບໍ່ໄດ້ຮູ້ເດ້ວ່າລາວເມືອນີ້ນະ. ອ້າຍ ຄັນຮູ້ເມືອກະ ຊິຝາກແນວກິນເມືອຢູ່. ກ້ວຍເດ້. ເຂົ້າປ່າກ້ວຍກິນນີ້ເນາະ ມັນຕັດກ້ວຍຢູ່ ໂອ້ຍວ່າ ຢູ່ເຮືອນຍັງພາກັນກິນບໍ່ເບິດຢູ່. ມານີ້ແມ່ລະ ນະ ເຂົ້າມາ. ເປັນໃດຄືບໍ່ສະບາຍບໍ່ນີ້ ແນວໃດ? ເຈົ້າບໍ່ສະບາຍບໍ່? ເປັນຫຍັງຄືບໍ່ສະບາຍ? ຫຶ? ຈັກເວົ້າແນວໃດເນາະ? ອັນນັ້ນກໍເປັນລົມແດດແລ້ວນະກໍໄດ້ ເປັນວໍ້ແດດນະ ວ່າງ່າຍຊະ ເປັນວໍ້ແດດໃຜກໍໄດ້. ຊັກໄປຊັກມາຢູ່. ເດີ ບ່າວໄລເດີ ຈະໂດຍເດີ ຈະໂດຍເດີ. ໃສ່ໝວກແລ້ວມັນຈືດນະ. ປາດໂທ້ ເທ່ດີນີ້. ເຮັດອອກທາງໃດເດ້ບາດນີ້? ປິ່ນຢູ່ບ້ານໝາກຂ່າງ. ຫຍັບເຂົ້າມາຫຼ້າ ຫຍັບເຂົ້າມາ ຄຳເດ້ນີ້ຫະ. ໂອ້ ໂທລະສັບຮ້ອນແຮງ. ກິນແລ້ວ ນ້ອງເປັນເຈົ້າຂອງເຮືອນ ບໍ່ໄດ້ຄະລຳ ແບບວ່າອ້າຍເປັນແຂກ ແລ້ວແບບວ່າ ບໍ່ກິນແລ້ວຄະລຳ. ກິນ ບໍ່ແມ່ນ ເນາະ ເຮືອນນັ້ນລະ ພາແຂກກິນເນາະ. ນັ້ນ ແມ່ນໄດ໋ບາດນີ້ ກິນແລ້ວເນາະ. ຍາກອີ່ຫຼີ ອັນເອີ້ນກິນເຂົ້າຄືຍາກ. ອີ່ມ ຮະ? ອີ່ມຄືອັນນັ້ນຍັງຄັກ ອີ່ມນະ. ບໍ່ແມ່ນແນວພາກັນນັ່ງກິນຢູ່ຕາລ່າງເຮືອນພຸ້ນ ມື້ເຊົ້ານີ້ແມ່ນບໍ່? ຍິນສຽງເອີ້ນເບີກໆຢູ່. ບໍ່ໄດ້ເອີ້ນດັງປານນັ້ນ ຂ້ອຍກໍຢ້ານເຈົ້າໄດ້ຍິນ ແບບເອີ້ນຄ່ອຍໆ ນີ້. ເອີ້ນຄ່ອຍໆ ໜຶ່ງບໍ່? ຂ້ອຍໄປຊື້ ເຮົາຊິແກ້ໄຂແນວໃດລຸງ ອັນວ່າໂທລະສັບເຮົາມັນຮ້ອນນີ້? ຂ້ອຍຈະໄປຊື້ອັນວ່າກຸ້ງຢູ່ຫວຽດແມ່ນມາຕຳກຸ້ງສົດກິນນະ ຂ້ອຍຢາກນະ. ເອີ ໄປໄກແທ້ ແຖວຊາຍແດນກໍມີບໍ່ຈັກ. ໄປບໍ່? ເອົາເງິນເນາະ ຂ້ອຍຊິຊື້ປະ. ບໍ່ ຂ້ອຍສາມາດຊື້ເຈົ້າໄດ້ນະ ແຕ່ເຈົ້າຈັກໂລ? ມັນບໍ່ສົດຄືຢູ່ຫວຽດນະ. ໄປຫວຽດພຸ້ນບໍ່? ແມ່ນ ຢູ່ຫວຽດສົດອີ່ຫຼີ ມັນເຕັ້ນແມ່ນໆຢູ່ເນາະ. ເຕັ້ນຕົງນີ້. ຂາຍຢູ່ ແຕ່ວ່າມັນຊິແຊບກວ່າ. ເອົານອກນ້ຳແຂງມາເນາະ. ບໍ່ ແບບວ່າຊື້ຖົງຢາງແລ້ວກໍໃສ່ຢູ່ຖົງຢາງ ໃສ່ນ້ຳມັນບໍ່ຕາຍ ແບບເຮົາໃສ່ນ້ຳແຂງມັນຕາຍ. ມາເຮົານີ້ກໍບໍ່ກິນເລີຍ. ເຮົາກໍມີເນາະ ໄປບໍ່ນະ? ໄປຫວຽດບໍ່? ພາໄປຊື້ກຸ້ງດີກວ່າ ໄປຫວຽດໄດ້ ໄປຮູ້ຈັກທາງໄປ. ໄປທາງໃດ? ຂ້ອຍບໍ່ເຄີຍໄປ. ເຄີຍໄປ ມັນຊິພາໄປ. ເອົ້າ ບໍ່ເພິ່ງເປັນພາສາຫວຽດເນາະ. ຫຶ? ເປັນພາສາຫວຽດເນາະ. ບໍ່ເປັນ ມັນເປັນແດບດຳ ເປັນແດບດຳ. ຍັງໄງ? ແດບດຳ ຄັນວ່າແດບດຳ ແດບດຳຈິງ. ເຂົາສະຫຼາດເລີຍ ລາວໄປ ລາວພາໄປ. ເອົາ ພີ່ນ້ອງເນາະ ມື້ນີ້ກະມາກິນເຂົ້າກິນນ້ຳເຮືອນເພິ່ນອີກແລ້ວເນາະ. ມາແມ່ຫຼ້າ ຍັງເຂົ້າມາ. ກິນຈ້ະ. ເອົ້າ ຂ້ອຍກິນຢູ່ກໍປິດໄວ້ນີ້ໄດ້. ເວົ້າລຸຕາຍແທ້ເນາະ. ເອົ້າ ຢາກຢູ່ກໍກິນ. ມາກິນເຂົ້າເຮືອນເພິ່ນກໍຍັງບອກຢູ່ ແລ້ວມັນກໍຮ້າຍອີກດອກ. ເອົາເນາະ ຢ້ານເພິ່ນບໍ່ຮູ້ເດ້. ບໍ່ໄດ້ ບໍ່ກິນບໍ່? ນັ້ນ ບໍ່ກິນເຂົ້າ ບໍ່ກິນເຂົ້າ. ຄະລຳແມ່ພີ່ນ້ອງ ບໍ່ກິນນຳເພິ່ນ. ຄະລຳໄດ້ ເຂົາກິນເຂົ້າແລ້ວອ້າຍເບິ່ງ. ບໍ່ ບໍ່ຄະລຳ ບໍ່ຄະລຳ ບໍ່ຄະລຳ. ໄກ່. ເອີ ລາວກິນນັ້ນກ່ອນ ກິນນັ້ນເບິດແລ້ວລາວຈັ່ງຂຶ້ນມາ. ຢ້ານໝູ່ຂໍກິນລາວ. ຊັ້ນບໍ່ລູກ ເຈົ້າຊິເວົ້າຊິລາວ ລາວຄຽດໃດ. ຖືກເລກນະ ຂ້ອຍຍັງບໍ່ກິນນຳຈັກກີບ. ເອົ້າ ຂ້ອຍຖືກກະທັງຂ້ອຍລ້ຽງ ຈ່າຍຄ່າເລກຂ້ອຍກໍຈ່າຍໃຫ້ ລ້ຽງຂ້ອຍກໍລ້ຽງ. ເອີ ມາຖືກເລກລະລາວບໍ່ລ້ຽງຂ້ອຍຫຍັງຈັກຢ່າງ. ວ່າເນາະ ຂ້ອຍຍັງບໍ່ໄດ້ກິນຢູ່ເນາະນີ້. ວ່າ ແລ້ວກັນບາດ ຂ້ອຍຮູ້ແລ້ວບາດ ຂ້ອຍຮູ້ແລ້ວບາດ. ລາວຖືກເລກຕອນໃດນະ? ມື້ກ່ອນຫັ້ນ. ມື້ກ່ອນບໍ່ລາວຖືກເລກຫັ້ນ? ໂອ້ຍ ຢ້ານແຕ່ບໍ່ໄດ້ໄປເນາະ ເຂົາເອີ້ນປັບໄປປຸບແລ້ວເນາະ. ບໍ່ໄດ້ບອກຂ້ອຍຈັກຄຳເລີຍເນາະ ຢ້ານແຕ່ບໍ່ໄດ້ໄປເດ້ ໃຈຄິດຮອດຮຸບໆຢູ່ເດ້ເນາະ. ເນາະ. ມາ ປາມາ. ມີນ້ຳ. ໂອ້ຍ ມາ ມາ ມາຂຶ້ນກິນເຂົ້າ. ເຂົ້າແລ້ວ ເຮັດໄດ້ນີ້. ໂດຍ ກິນເຂົ້າ. ຂອບໃຈຫຼາຍໆ ສະບາຍດີເດີ ໂດຍ ເດີ ໜ້າຕາເດີ ເອີ ສະບາຍດີເດີ ຄືຂ້ອຍເວົ້າ ເພິ່ນ ຂ້ອຍເວົ້າຢູ່ເນາະ ຫຍັງ ເວົ້າຫຍັງເດ ຂຶ້ນມາບໍ່ຄືກໍເວົ້າບໍ່ ຮະ ນັ່ງ ເອົາ ຂ້ອຍເວົ້າຢູ່ວ່າຕົ້ມໄກ່ມັນໜຽວ ເອີ ໄກ່ ເອີ ຊິເວົ້າເອົາໄດ້ ເອົາ ເຂົ້າກັນ ເຈົ້າເຮີ້ຍ ໄປຍັງບໍ່ອັນນັ້ນກໍມາຢືມກ່ອນກໍຂາກ້ອງ ນີ້ເປັນໄງ ເອີ ຂ້ອຍກໍຊິຖ່າຍຢູ່ ເອົາ ຢ່າ ເຈົ້າ ຂ້ອຍຈັບເອົາກໍໄດ້ດອກ ມາເອົານຳດີກວ່າ ແລ້ວຂອງຂ້ອຍມັນຕັ້ງບໍ່ໄດ້ຂອງຂ້ອຍ ເອີຍ ໄດ້ດອກ ຂ້ອຍຖື ເອົາບໍ່ ເອົາບໍ່ ຢ່າດອກນີ້ແຫຼະ ໄດ້ບໍ່ ເອົາ ກໍ ຕັ້ງບໍ່ໄດ້ ເອົາມາ ເອົາ ກິນເຂົ້າກິນນ້ຳໄປໜ້ອຍເນາະ ໃຊ່ ຊ້ອນເສຍເລີຍກະ ເອີຍເນາະ ເອົາ ນ້ຳໃຜກໍກິນໄປເລີຍ ເອີ ກໍບໍ່ໄດ້ວ່າຫຍັງ ຢ້ານວ່າລັງກຽດດອກ ບໍ່ລັງກຽດຫຍັງ ເຈົ້າກໍຄົນຄືກັນ ເນາະ ຢ້ານວ່າ ເປັນຄວາມ ຢ້ານວ່າ ເຈົ້າເປັນໝາກິນຂີ້ມາຊະບໍ ເນາະ ໂອ້ ເມື່ອຍເລີຍ ເປັນຫຍັງໄດ້ລຸງເຮີມນີ້ ເປັນແນວໃດ ຂ້ອຍຮ້າຍຕະຫຼອດນະ ຮ້າຍອີ່ຫຼີ ເອົາ ບໍ່ໄດ້ ຂ້ອຍນະ ເນາະ ຂ້ອຍ ຊີ້ນໄກ່ມັນຊິຮ້າຍຈັກໜ້ອຍ ຂ້ອຍຮ້າຍໃນໃສນະ ຍັງເນາະ ສະບາຍດີເດີ ຂ້ອຍເວົ້າວ່າຢ້ານ ເພິ່ນວ່າຂ້ອຍຢ້ານລັງກຽດ ເພິ່ນ ຂ້ອຍວ່າລັງກຽດຫຍັງ ເຈົ້າກໍຄົນຄືກັນ ກໍຍັງໄຄແຕ່ວ່າເຜິ້ງເອົາຊະນະລາວນະ ກັບພໍ່ເຜິ້ງນີ້ລາວສູ້ພໍ່ເຜິ້ງບໍ່ໄດ້ ບໍ່ ຂ້ອຍຂີ້ຄ້ານ ຂ້ອຍບໍ່ຢາກສູ້ກັບຄົນບໍ່ມີເຫດຜົນນະ ຄັນຄົນມີເຫດຜົນຂ້ອຍສູ້ໄດ້ຢູ່ ເອີ ເອົ້າ ເອີ ກັບພໍ່ເຜິ້ງບໍ່ ລາວບໍ່ມີເຫດຜົນນະ ລາວຖຽງວ່າ ຂ້ອຍວ່າ ຄັນລາວເວົ້າ ຂ້ອຍວ່າຫຼອບຢູ່ໂລດ ລາວແຮ່ງເວົ້າຂ້ອຍບາດນີ້ ແຮ່ງໄດ້ໃຈບໍ່ ແຮ່ງໄດ້ໃຈເພິ່ນ ໄດ້ບໍ່ແລະນີ້ເນາະ ເວົ້າມຸມນີ້ເພິ່ນວ່າເພິ່ນບໍ່ໄດ້ຖຽງເລີຍ ບໍ່ໄດ້ຖຽງເດ້ ແຕ່ວ່າ ຂະໜາດວ່າບໍ່ໄດ້ຖຽງ ບໍ່ໄດ້ຖຽງ ບໍ່ຖຽງ ບໍ່ຖຽງ ລະບາຍ ລະບາຍລະອຽດດ້ວຍນະ ລະບາຍລະອຽດເລີຍ ລະບາຍລະອຽດ ເອີຍເນາະ ມາເດີພີ່ນ້ອງເດີ ກິນເຂົ້າ ມາເນາະ ພົບເຈີກັນຢູ່ໃນ ເປັນຄັ້ງແລກເດ້ນີ້ ຄລິບນີ້ເນາະ ກໍພໍດີ ທັງ ກິນເຂົ້າຢູ່ເຮືອນ ເຈົ້າບໍເປັນຄົນຕົ້ມໄກ່ມາສູ່ກິນ? ໂດຍ ມາມື້ນັ້ນກໍຕົ້ມໄກ່ ມາມື້ນີ້ກໍຕົ້ມໄກ່ ມັນເບິດຈັກໄກ່ເນາະ ເຫັນທັງລຸງ ບໍ່ໄດ້ບໍ່ເພິ່ງ ນັ່ງກິນຢູ່ ກໍໄດ້ແວະຂຶ້ນມາຢ້ຽມ ໝົດ ເອີ ໄກ່ຢູ່ຕະຫຼາດເນາະ ເພິ່ນເອົາມີ ແມ່ນ ໂອ້ຍ ເງິນເດ້ຊິເບິດເວົ້າ ເງິນເດ້ຊິເບິດ ໄດ້ກ່ອນເນາະ ໃຈເນາະ ເນາະ ໂອ້ ໃຊ້ໄມ້ໄດ້ ແຕ່ວ່າ ແລ້ວແຕ່ມື້ ບັດໄດ້ ບັດບໍ່ໄດ້ ບັດໄດ້ ບັດບໍ່ໄດ້ເດ້ ຈຳນຳເພິ່ນກ່ອນ ມາ ມາ ດູເຂົ້າມາ ມາ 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 ບໍ່ທັນບໍ່ໄດ້ ກ່ອຍ ຈັບກ່ອນ ອ່ະ ບໍ່ໄດ້ ໄດ້ກິນນຳກັນ ໃຫ້ກິນນຳກັນ ມາແມ່ເຈົ້າ ເອີ ບໍ່ ກິນແລ້ວ ກິນນຳກັນເດີ ເອົາ ເຈົ້າຕົ້ມໄກ່ ກິນເນາະ ໃຫ້ມີມາກ່ອນເດີ ເອີ ເນາະ ໂດຍ ບໍ່ໄດ້ຕົ້ມ ບໍ່ໄດ້ ແລ້ວເນາະ ລົງມານັ່ງກິນນຳກັນ ແຊບບໍ່? ແຊບ ກິນຫຼາຍ ກິນແລ້ວ ມາ ຜົມມາຈັບໃຫ້ ໂອ້ຍ ຍັງ ມາຈັບໃຫ້ກໍໄດ້ ເອີ ເອີຍ ກິນເຂົ້າ ຂອບໃຈທາງລຸງເຮີມເນາະ ເຫັນລາວຮ້າຍ ລາວບໍ່ໄດ້ຮ້າຍເດ້ພີ່ນ້ອງເນາະ ເຫັນລຸງເຮີມລາວຮ້າຍ ລາວສອນເດ້ນະ ເຫັນລາວເວົ້າບໍ່ມ່ວນນີ້ ລາວກໍໃຈດີເດ້ລຸງເຮີມນີ້ເນາະລຸງເນາະ ເປັນຫຍັງລາວຈັ່ງບໍ່ຖຽງກັບຂ້ອຍນະ ເວລາລາວເວົ້າແລ້ວ ເວລາເຮົາເວົ້າແລ້ວລາວຊິງຽບ ເວລາລາວເວົ້າແລ້ວເຮົາຊິຟັງລາວ ເຈົ້າຢ່າຕີງເດີ ບໍ່ ນ້ອງໄດ້ຍິນ FC ເຂົາເວົ້າວ່າ ທີມງານຂອງອ້າຍມີແຕ່ຄົນຕະຫຼົກ ບໍ່ໄດ້ຕະຫຼົກ ມັນຢາກເຂົ້າເສັ້ນຫຼາຍ ຢາກເຂົ້າເສັ້ນຢູ່ແລ້ວ ຄົນຕະຫຼົກ ສ່ວນຫຼາຍມັນຈະໄປທາງເສັ້ນເສຍ ເສັ້ນເສຍ ເສຍເສັ້ນຫຼາຍກວ່າເນາະ ເອົາ ເວົ້ານົວຫົວມ່ວນພີ່ນ້ອງເນາະ ເພື່ອບໍ່ໃຫ້ອັນລຸງເຮີມກັບບ່າວໄລຄຽດກັນ ເອົາ ບໍ່ແມ່ນ ເພື່ອແບບມັນສະຖານະການຕຶງຄຽດ ໃຈເຢັນ ຫຍັງ ເລື່ອງຫຍັງເອີຍ ເລື່ອງກິນນີ້ແຫຼະ ເລື່ອງກິນນີ້ແຫຼະ ໄປຫາກິນຂອງກ່ອນໜຶ່ງ ເອີຍ ລຸງອີ່ມເລີຍນະ ມາແມ່ ອີ່ມແລ້ວ ເຈົ້າອີ່ມແລ້ວ ຂ້ອຍກິນວ່າແກງປາໃສ່ປາຄະຍານ້ອງ ໂອ້ ຈັ່ງບໍ່ໄດ້ກິນແນວແຊບ ເຈົ້າບໍ່ເອີ້ນຂ້ອຍມື້ເຊົ້ານີ້ເນາະ ເຈົ້າບໍ່ໄດ້ຍິນບໍ່? ສາບານວ່າເຈົ້າບໍ່ໄດ້ຍິນ ເຈົ້າບໍ່ເອີ້ນຂ້ອຍ ຂ້ອຍເອີ້ນບໍ່ເພິ່ງ ບໍ່ເພິ່ງຢູ່ ຂ້ອຍບໍ່ໄດ້ຍິນເຈົ້າ ແຕ່ຂ້ອຍໄດ້ຍິນນ້ອງກັນ ກໍມີ ນ້ອງກໍມີ ກໍມີ ລາວ ຂ້ອຍເອີ້ນແລ້ວຄິດວ່າເຈົ້າບໍ່ໄດ້ຍິນ ລາວກໍເອີ້ນດັງ ເຈົ້າເອີ້ນຂ້ອຍ ເຈົ້າບໍ່ໃຫ້ຂ້ອຍໄດ້ຍິນນຸ່ງ ມີດງາມໆ ພີ່ນ້ອງ ມີດປຸ້ມ ໆ ແຕ່ວ່າອ່ອນຢູ່ເນາະ ຖາມວ່າ ຂ້ອຍກໍເຮີ້ຍ ໄມ້ບໍ່ມີອັນຝອຍກັນອັນ ມີໝົດເໜັບ ມີໝົດເໜັບ ໃຫ້ເຈົ້າໄດ້ຍິນ ເຈົ້າໄດ້ຍິນໃຜເວົ້ານະ ໄດ້ຍິນ FC ເວົ້າ FC ທາງໃດ ເນາະ ຄືເຈົ້າວ່າໄດ້ຍິນ FC ເວົ້າວ່າ ຖ້າເຈົ້າສຸດທ້າຍນີ້ຄື ຕະຫຼົກຫວາ? ຕະຫຼົກ. ໃຜ FC? ບໍ່ຮູ້ຊື່ແລ້ວ ບໍ່ໄດ້ຖາມ. ເຈົ້າພໍ່ຢູ່ໃສ? ຄອມເມັນບໍ່? ໃນໂທລະສັບ. ໂທລະສັບ ເພິ່ນຄອມເມັນບໍ່? ຮະ? ເພິ່ນທັກສຽງມາບໍ່? ໂດຍ. ເອີຍ ກິນເຂົ້າ. ມາພຸ້ນ. ມາເດີ ມາເດີ. ໂອ້ຍ ເບິ່ງໄດ້ຂ້າມທາງຫັ້ນນະ. ສາວຂ້ອຍມາແລ້ວ ພີ່ນ້ອງເອີຍ. ຂັບລົດດີໆເດີລູກ. ກ່ອນຖາມໄປເລີຍເນາະ. ຈັດວັນເກີດຫັ້ນ ໂອ້ຍ ຊ່ຳຊິກິນ ພີ່ນ້ອງເອີຍ. ເມື່ອຢູ່ ວັນທີ 4 ທີ 4. ແມ່ນມື້ເມືອບໍ່ ວັນທີ 4 ນະ? ທັນ ເອົາ ເປີດຄລິບບໍ່ດູ. ເປີດແລ້ວ ເປີດແລ້ວ. ໂອ້ ສະບາຍດີເດີພີ່ນ້ອງເດີ ລືມ ໂທລະສັບຂ້ອຍມັນວ່າອັນນີ້. ນີ້ກໍແມ່ນບໍ່ນີ້? ແມ່ນແລ້ວ. ເອົາ ໂອ້ ເນາະ ບໍ່ກ່າວກັນເດີ ແຫ່ນຍັງໃຫຍ່ເອີຍ ພວກກະ ແມ່ນແລ້ວ. ດຽວເພິ່ນຄອມເມັນມາແລ້ວ ຈີ້ໃສ່ເຈົ້າໃກ້ຊ້ຳ ເນາະ. ບ່າວໄລນີ້ກິນ ດຽວຂອງນ້ອງເຂົາກໍໝົດດອກ. ເຈົ້າບໍ່ເຊື່ອກໍບໍ່ມີແນ່ໆ ບໍ່ແມ່ນຄອມເມັນສອງຄອມເມັນແຫຼະ ແຕ່ກະຊ່າງ ເຮົາຢາກ ເຮົາຫິວ ເປັນຫຍັງ? ແຕ່ເວົ້າຊັ້ນກໍມັນຕຳຂ້ອຍວ່າ ຂ້ອຍກິນຫຼາຍກ່ອນໝູ່ຊ້ຳ ນ້ຳຂ້ອຍກິນຫຼາຍຊ້ຳ. ໂອ້ໂຫ ໂອ້ ກຳລັງເລີຍບໍ່? ແກ່ນເຂົ້າໂລດຕິ. ເບິດແລ້ວບໍ່? ຍັງ. ເບິດແລ້ວບໍ່ໄກ່? ໄກ່ຍັງ. ນ້ຳຕົ້ມນີ້ນະ. ໂດຍ. ອັນຊາມນີ້ເຮັດໄດ້ ມັນຊິບໍ່ພໍ. ເອົາມາອີກ ຍັງບໍ່ອີ່ມບໍ່? ຍັງແຫຼະ ວ່າດອກເຮີ້ຍ. ເອົາອີກບໍ່? ເອົາ ພໍແລ້ວ ພໍແລ້ວ. ຍັງຄາໜຶ່ງ. ຄາໜຶ່ງຊ້ຳບາດນີ້. ເອົາດອກຄື ຢາໄວ້ຄືຈັ່ງແມ່ເຈົ້າກິນແລ້ວ ຕູ້ກິນແລ້ວບໍ່? ນະແມ່ ລືມເອີ້ນເຈົ້າ ຄືແມ່ເພິ່ນເນາະ. ເອົາ ຂອບມົກຂອບໃຈລຸງເຫີມຫຼາຍໆ ພີ່ນ້ອງເນາະ ນັ່ງຂຶ້ນອືດຈັບກ້ອງຢູ່ ຈັກກະບາກກະເບາະລາວ ແໜ້ນເບິດເລີຍນີ້ ຈັກກະເປົາເງິນ ຈັກທ້ອງ ເສື້ອລາວກະຄັກອີ່ຫຼີໃດ ເພິ່ນຊື້ຍາມໜາວເດ້ ເພິ່ນບໍ່ໄດ້ຄິດເຜື່ອຍາມຮ້ອນ ລົມຮອດບໍ່ເຂົ້າອະ. ລາວອົບຜິວອະ. ຂ້ອຍຮູ້ສຶກວ່າຂ້ອຍດຳໆຊ່ວງນີ້. ເອົາ ພີ່ນ້ອງເນາະ ກິນເຂົ້າກິນນ້ຳອີ່ມ ມີພີມັນແລ້ວກະຊິໄດ້ພາກັນ ເພິ່ນໜຶ້ງເຂົ້າບໍ່? ພຸ້ນແລ້ວເນາະ ລາຍນັ້ນແລ້ວບາດນີ້ເນາະ. ກິນຢູ່ນີ້ ພາກັນມື້ໜຶ້ງເຂົ້າຢູ່ເຮືອນ. ອ້າວ ເຈົ້າຊິມາກິນຢູ່ນີ້ອີກບໍ່? ຊັ້ນກໍບໍ່ໜຶ້ງອີກເນາະ ເວົ້າ ຫານີ້ ເອົາ ພີ່ນ້ອງເນາະ. ເອົາ ຊິຈ້ຳແຈ່ວນີ້ລະ. ເນາະ ຍໍມາອີກແລ້ວ ບໍ່ໄດ້ອັນສະໝັກ ສະໝັກເລີຍນະ ສະໝັກສາມເທື່ອຍັງບອກຢູ່ຕິ. ມາຂາບັກໃຫຍ່ບາດນີ້ ເອົາ ຢ້ານຈຸເຈົ້າພຸ້ນຊິເຂົ້າກັນນຳຂ້ອຍອີກ. ບໍ່ ຂ້ອຍບໍ່ເຂົ້າ ຂ້ອຍກໍຍອມແລ້ວຂ້ອຍ. ເອົາ ພີ່ນ້ອງເນາະ. ອີ່ມແລ້ວ. ເອົາ ກໍຖືວ່າເປັນນ້ຳ ຂາໜຶ່ງໄວ້ກິນຍາມທ່ຽງບັດ. ນ້ຳຈິດນ້ຳໃຈນ້ອງເພິ່ນວ່າຊັ້ນຊະ. ກິນໂລດ ເນາະ. ໝູວ່າອັນນີ້ຢ່າແລ້ວເນາະ. ພາກັນເວົ້າ ພາກັນລົ້ມແລ້ວພາ. ຮູ້ສຶກຜິດແລ້ວບັດນີ້. ຮະ ຈະຫາກກໍຮູ້ສຶກຜິດນີ້ບໍ່? ເອົາ ພີ່ນ້ອງເນາະ ເວົ້ານົວຫົວມ່ວນເດີເນາະ ຢ່າລືມກັນເດີ ພີ່ນ້ອງເນາະ. ກິນເນາະ ປະຕູໄດ້ບໍ່ເປັນຫຍັງດອກ ເປັນຫຍັງເດ້ ກິນເນາະ ປະຕູໄດ້ໄກ່ລະເຫຼືອຄາດຽວໜຶ່ງດອກ. ບໍ່ກິນເຂົ້າ ບໍ່ ບໍ່ໄດ້ ລາວອີ່ມແລ້ວ. ຍັງບໍ່ໄດ້ກິນເດ້ ປະຕູເລີຍ. ກິນໂລດນາອ້າຍ ແມ່ກິນ ອັນນີ້ພໍຍາວ ກິນແລ້ວ. ເບິ່ງເທື່ອໜ້າເອົາໃຫ້ນ້ອງຊິບໍ່ກິນ. ຫາຍາກອີກບາດນີ້ນະ. ເພິ່ນວ່າເຂົາອ້າຍຊື້ມາຝາກອີ່ຫຍັງ ນ້ອງກໍບໍ່ເອົາ ນ້ອງຊິພົກ ພາກັນຢ້ານ ກິນໂລດ. ຍາກອີກແລ້ວບາດນີ້ ກືນຍາກເລີຍລາວກໍໄດ້. ບໍ່ແມ່ນນະ ລາວແຄ້ນເຂົ້າ ເອົານ້ຳລາວກິນນະ. ບໍ່ນະ ບໍ່ນະ ບໍ່ ນັ່ງລົມ. ຄັນວ່າບໍ່ກິນນີ້ ຄັນວ່າບໍ່ກິນໃຫ້ເທື່ອໜ້າບໍ່ເລີຍເນາະ. ກິນແລ້ວລູກເອີຍ ແມ່ກໍກິນແລ້ວໄດ້ ຢ່າຈົ່ງໄວ້ເດ້. ຈ້າ. ຖ້າອ້າຍບໍ່ກິນໂຕນີ້ນີ້ ອ້າຍຖ່າຍຄລິບນີ້ ອ້າຍເອົາຂອງມາຝາກນີ້ ຊິບໍ່ຮັບໜໍ່ໄມ້ໄດ້ບໍ່? ກິນ ກິນໃຫ້ອີ່ມ. ເປີດໃສ່ເດ້ ເປີດຕິບເຂົ້າໃສ່ເດ້ບັດນີ້. ແມ່ນໄດ້ແລ້ວ. ຄືວ່າໄດ້ພີ່ນ້ອງເອີຍ. ອ້າວ ກິນໂລດນາ ຢາກ ຈະຄິດດີແມ່ນ ເພິ່ນຊິເວົ້າວ່າຂ້ອຍອັນຫິວຢູ່ໄດ໋. ຍັງຫິວຢູ່. ໂອ້ຍ. ເພິ່ນບໍ່ແມ່ນ ເພິ່ນອອກແລ້ວ ເພິ່ນກິນເຂົ້າມາໃໝ່. ບໍ່ກ້າບັດນີ້. ໂອ້ຍ. ບໍ່ໄດ້ ບໍ່ກິນຄືນນະ. ນັ້ນ ນັ້ນ ຖ່າຍຄລິບນ້ອງຊິປົບນັ້ນ ປົບລະ ເຫັນແລ້ວ ເຫັນແລ້ວ ພີ່ນ້ອງເອີຍ ເນາະ. ຫຼືວ່າ ເວົ້າປານນີ້ແຫຼະ ເຮົາບໍ່ກ້າເຂົ້າແລ້ວເຮົາກະ. ເອົ້າ ບໍ່ມີຫຍັງຫຼາຍເດີພີ່ນ້ອງເອີຍ. ອ້າວ ປິດອີກແລ້ວ. ເອົ້າ ໃຜ ເບິດ ເບື່ອເດ້ຂ້ອຍ ເນາະ. ເອີ ໄປລະ ຂ້ອຍໄປລະ ໄປລະ. ເອີ ຍອມລະ. ອັນລົບກວນດີກວ່າ ເຈົ້າມືດກຶ້ມຈະ. ໂອ້ ໄດ້ຢູ່. ໂອ້ ໄດ້ຢູ່ເນາະ. ໂອເຄ ເອົາ ສຳລັບຄລິບນີ້ທາງບ່າວເຜິ້ງກໍຊິຂໍຕົວລ່ຳລາແລ້ວພີ່ນ້ອງເນາະ. ພົບກັນຄລິບໜ້າເດີ. ສຳລັບຄລິບນີ້ໄປແລ້ວເນາະ ນ້ອງ. ເອີ ສະບາຍດີເບິດທຸກຄົນ. ໄປພີ່ນ້ອງເນາະ ໄປອັນພົມນ້ຳແຂງຕໍ່ ເຮົາກໍໄດ້ບາດພົມນ້ຳກ້ອນວ່າຊັ້ນຊະ. ເອົາອົກຊີເຈນ. ເອີ ໄປເອົາອົກຊີເຈນ ອົກຊີ ອົກຊີ. ຮະ ສີຂາວຂຶ້ນມາໜຶ່ງແລ້ວ. ເອີ ຈະໄປກັນເນາະ ຂ້ອຍສີດຽວກັນເລີຍຂ້ອຍນະ. ເອີເນາະ ສີຜູ້ເຖົ້າກັບສີຜູ້ໜຸ່ມມັນຊິຕ່າງກັນຢູ່ເນາະ. ຂາວຢູ່ກໍເປັນກະໄດ໋ ກະໃຊ່ ເປັນກະຫັ້ນນະ ມັນກໍຕ່າງກັນເດ້ລູກ. ບ່າວບຸນໂທມາເປັນໜຶ່ງພີ່ນ້ອງເນາະ. ສະບາຍດີເດີພີ່ນ້ອງເດີ. ເອົາໄປໃສນັ້ນ? ໝູ່ເວົ້າເນາະ. ເອີ ໄປ ເອົາ ໄປ ໄປ ເອົາ ເອົາ ໄປພີ່ນ້ອງເນາະ. ລາແລ້ວ ສະບາຍດີເຈົ້າ.